ຽນຂໍ້ 2 ແລ້ວເນາະ. ຂໍ້ 2 ເພິ່ນວ່າ ເມື່ອວັດຖຸ AB ຕັ້ງສາກກັບແກນຕົ້ນ ເຊິ່ງວ່າໄລຍະແຕ່ວັດຖຸແມ່ນຈະນ້ອຍກວ່າໄລຍະຈຸດສຸມເນາະ. ເຊິ່ງວ່າຈະມີສອງກໍລະນີ, ເຮົາມາເບິ່ງກໍລະນີທີໜຶ່ງ ແມ່ນສ້າງຜ່ານແວ່ນກົງຫຼຸບເນາະ. ແວ່ນກົງຫຼຸບກໍຈະມີລັກສະນະແບບນີ້ນະ. ເຊິ່ງວ່າເຮົາສ້າງແກນຕົ້ນ, ເຮົາສ້າງແກນຕົ້ນ ມີແກນຕົ້ນເນາະ, ເຊິ່ງວ່າ C ນີ້ແມ່ນເມັດເຄິ່ງກາງ. ວັດຖຸຂອງເຮົາວາງຕັ້ງສາກກັບແກນຕົ້ນເປັນແບບນີ້ເນາະ. ບາດນີ້ກ່ອນທີ່ເຮົາຈະສ້າງແຕ້ມນີ້ ແມ່ນມັນຈະອີງຕາມວິທີການສ້າງແຕ້ມທີ່ຂອງແວ່ນກົງ, ເຊິ່ງວ່າຈະມີຢູ່ສາມຫຼັກເກນເນາະ. ບາດນີ້ເຮົາມາສ້າງແຕ້ມຫຼັກເກນທີໜຶ່ງກ່ອນເນາະ. ຫຼັກເກນທີໜຶ່ງເພິ່ນວ່າ ເມື່ອລັດສະໝີແສງຂະໜານກັບແກນຕົ້ນເນາະ, ຂະໜານກັບແກນຕົ້ນ ເມື່ອຮອດໜ້າແວ່ນ ມັນຈະສະທ້ອນແບບນີ້ເນາະ. ແລ້ວມີລວງມາຜ່ານຈຸດສຸມ ແລ້ວສ່ວນແກ່ຍາວເບື້ອງຫຼັງແມ່ນຈະມາເປັນຫຼັກແວ່ນນີ້ເນາະ. ບາດນີ້ເຮົາໄດ້ຕົວທີໜຶ່ງແລ້ວ, ເຮົາມານຳໃຊ້ຫຼັກເກນທີສອງເນາະ ຫຼືວ່າກໍລະນີທີສອງ. ຫຼັກເກນທີສອງເພິ່ນວ່າ ເມື່ອເຮົາສາຍລັດສະໝີແສງຈາກວັດຖຸມາຫາໜ້າແວ່ນເນາະ, ເມື່ອຮອດໜ້າແວ່ນແລ້ວ ມັນຈະສະທ້ອນກັບຄືນທາງເກົ່າ ແລ້ວມາຜ່ານຈຸດເຄິ່ງກາງ ຫຼືວ່າເມັດ C ນີ້ເນາະ. ແລ້ວຈະມີສ່ວນແກ່ຍາວເບື້ອງຫຼັງນີ້ມາຕັດກັບເສັ້ນຕົວທີໜຶ່ງເນາະ, ແລ້ວຈະເຮັດໃຫ້ເກີດມີຮູບລວງຢູ່ຫຼັງແວ່ນ ກໍຄື A ຂີດ B ຂີດນີ້ເນາະ. ສຳລັບແວ່ນກົງຫຼຸບກໍໝົດເທົ່ານີ້ເນາະ. ເບິ່ງແວ່ນກົງສວດເລີຍເນາະ. ແວ່ນກົງສວດກໍຄືກັນເນາະ. ອັນນີ້ເຮົາສ້າງແວ່ນກົງສວດຈະມີຮູບຮ່າງແບບນີ້ເນາະ, ແບບນີ້. ອັນນີ້ແມ່ນໜ້າແວ່ນ ຫຼັງແວ່ນເນາະ. ເຮົາສ້າງແກນສຳຮອງ ແລ້ວເຮົາເອົາວັດຖຸມາວາງຕັ້ງສາກກັບແກນຕົ້ນເນາະ, ກໍຄືນີ້ແມ່ນວັດຖຸ. ບາດນີ້ອີງຕາມວິທີການສ້າງແຕ້ມຮູບຜ່ານແວ່ນກົງຄືເກົ່າເນາະ, ຕາມສາມຫຼັກເກນ. ບາດນີ້ເຮົາມາເບິ່ງຫຼັກເກນທີໜຶ່ງ. ຫຼັກເກນທີໜຶ່ງເພິ່ນວ່າ ເມື່ອລັດສະໝີແສງເນາະ, ເຮົາສ້າງລັດສະໝີແສງນີ້ຂະໜານກັບແກນຕົ້ນ, ຂະໜານກັບແກນຕົ້ນ ເມື່ອຮອດໜ້າແວ່ນແລ້ວມັນຈະສະທ້ອນເນາະ, ສະທ້ອນກັບຄືນມານີ້. ແລ້ວສ່ວນແກ່ຈະມີລວງມາຜ່ານຈຸດສຸມເນາະ, ລວງມັນຈະມາຜ່ານຈຸດສຸມຢູ່ເບື້ອງຫຼັງຂອງແວ່ນ. ອັນນີ້ແມ່ນຫຼັກເກນທີໜຶ່ງ. ອັນນີ້ເຮົາມາສ້າງແຕ້ມຫຼັກເກນທີສອງເນາະ. ຫຼັກເກນທີສອງເພິ່ນວ່າ ເມື່ອເຮົາສາຍລັດສະໝີແສງຈາກວັດຖຸມາຫາໜ້າແວ່ນ, ເມື່ອຮອດແວ່ນເນາະ ມັນຈະສະທ້ອນກັບຄືນທາງເກົ່າເນາະ, ສະທ້ອນກັບຄືນທາງເກົ່າແລ້ວ ມາຜ່ານເມັດ C ຫຼືວ່າຈຸດເຄິ່ງກາງເນາະ, ເຊິ່ງວ່າສ່ວນຈະເປັນສ່ວນແກ່ຍາວເບື້ອງຫຼັງຢູ່ທາງຫຼັງແວ່ນ. ແລ້ວເຮົາຈະໄດ້ຈຸດຕັດກັນລະຫວ່າງເສັ້ນທີໜຶ່ງ ແລະ ເສັ້ນທີສອງນີ້ເນາະ, ເກີດເປັນຮູບລວງຢູ່ຫຼັງແວ່ນ ກໍຄື A ຂີດ B